ສຸກສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ນັບຖື. ມື້ນີ້ຂ້າພະເຈົ້າຈະມາເລົ່ານິທານເລື່ອງໂຕຮົ່ວ, ເຊິ່ງເນື້ອໃນນິທານນັ້ນໄດ້ເວົ້າເຖິງເສືອໂຕໜຶ່ງ ແລະ ກໍຊາວນາຄູ່ໜຶ່ງ. ເລື່ອງລາວຈະເປັນແນວໃດນັ້ນ ມາຟັງນຳກັນເລີຍເນາະ. ພໍເຖິງລະດູຝົນ, ຊາວນາຄອບຄົວໜຶ່ງກໍໄດ້ຂົນເອົາເຄື່ອງຢູ່ຂອງກິນ, ທັງສັດລ້ຽງ ເປັດ ໄກ່ ງົວ ຄວາຍ ແລະ ໝູ ອອກໄປນອນຢູ່ນາ. ພໍເມື່ອໄປຮອດນາແລ້ວ, ສອງຜົວເມຍກໍຊ່ວຍກັນແປງຄອກໝູ ແລະ ຫຼົກໄກ່ໃສ່ກ້ອງລ່າງຖຽງນາ. ສ່ວນງົວ ແລະ ຄວາຍນັ້ນແມ່ນແລ່ງໄວ້ກາງເດີ່ນ. ຖຽງນາທີ່ຊຸດໂຊມແນມເຫັນຮອດດວງດາວ ແປງບໍ່ທັນແລ້ວ ເພາະຟ້າມືດກ່ອນ. ຫຼັງກິນເຂົ້າແລງແລ້ວ, ສອງຜົວເມຍກໍເຂົ້ານອນ. ພໍຮອດຕອນເດິກ, ໝູ່ກ້ອນເມກຄ່ອຍໆໄຫຼມາປິດຄວາມສະຫວ່າງຂອງແສງເດືອນ. ເມຍເລີຍເວົ້າກັບຜົວວ່າ, ຖຽງນາເຮົາບໍ່ທັນໄດ້ມຸງໃໝ່ຊ້ຳ, ຖ້າຝົນຕົກມາ ຂ້ອຍຢ້ານຮົ່ວຫຳຫົວຢູ່ດອກ. ຊິຢ້ານເຮັດຫຍັງອັນຮົ່ວນັ້ນ? ມັນຮົ່ວແທ້ ເຮົາກໍນອນຄົດຢູ່ແຈຖຽງນານີ້ລະບໍ? ໃນເວລາດຽວກັນນັ້ນ, ມີເສືອໂຄ່ງໂຕໜຶ່ງພວມມອບໆຄານໆເຂົ້າມາ, ໝາຍຈະລາກເອົາໝູໄປກິນ. ພໍມັນໂດດເຂົ້າມາໃນຄອກໝູ, ກໍໄດ້ຍິນສຽງສອງຜົວເມຍນັ້ນລົມກັນ. ມັນຈຶ່ງສົນໃຈວ່າ, ບະ, ຮົ່ວນີ້ເປັນໂຕຈັ່ງໃດວະ? ມັນຄືຊິບໍ່ທຳມະດາໃດ໋ນີ້, ຂະໜາດມະນຸດຍັງຢ້ານມັນ. ພໍຝົນເລີ່ມຕົກ, ເມຍຊາວນາກໍທ້ວງຂຶ້ນວ່າ, ແນະ, ເຫັນບໍ່ ຮົ່ວອີ່ຫຼີ, ເບິ່ງແມ. ເອີ, ຮູ້ແລ້ວ, ຢ່າປາກ. ຫຍັບເຂົ້າມານອນລີ້ຢູ່ແຈພີ້, ຮຸ່ງມາຕາແຈ້ງຈຶ່ງຈັດການກັບມັນ. ຝ່າຍເສືອໄດ້ຍິນແນວນັ້ນກໍຢ້ານ, ມັນຫຼຽວພຸ້ນຫຼຽວພີ້, ພໍດີແນມໄປເຫັນຄົນຂີ້ລັກສອງຄົນຍ່າງເບັດມາໃສ່ຄອກໝູ. ເສືອນຶກວ່າແມ່ນໂຕຮົ່ວ, ມັນຈຶ່ງຟ້າວນອນຄົດຢູ່ແຈຄອກໝູ. ຄົນຂີ້ລັກບໍ່ປາກບໍ່ລົມກັນເຂົ້າມາໃນຄອກໝູ, ພໍດີງົມໄປຖືກເສືອ. ພວກເຂົາຈຶ່ງຈັດການມັດແຂນມັດຂາເສືອ, ແລ້ວເອົາໄມ້ມາສອດໃສ່, ຫາມລັດດົງລັດປ່າເພື່ອຫວັງຈະເອົາໄປຂາຍຢູ່ບ້ານອື່ນ. ບໍ່ທັນນານປານໃດ ຟ້າກໍເລີ່ມແຈ້ງອອກ. ຜູ້ຢູ່ທາງຫຼັງແນມເຫັນເສືອ ຈຶ່ງຮ້ອງຂຶ້ນ, ເສືອ, ເສືອ, ແລ່ນ, ແລ່ນ, ແລ່ນ! ຜູ້ຢູ່ທາງໜ້າ, ເສືອວະ, ເສືອວະ, ທັງເວົ້າທັງແລ່ນແກ່ຜູ້ຢູ່ທາງຫຼັງໄປ, ເພາະນຶກວ່າເສືອພວມໄລ່ພວກຕົນ. ຜູ້ຢູ່ທາງຫຼັງເຫັນທ່າບໍ່ດີ, ຖິ້ມໄມ້ຄັນຫາມ, ແລ້ວທັງສອງກໍພາກັນແລ່ນໜີໄປ. ເມື່ອເສືອຕົກໃສ່ດິນ, ເຊືອກທີ່ມັດແຂນມັດຂາຂອງເສືອນັ້ນກໍຂາດ. ມັນແລ່ນເຂົ້າປ່າແບບບໍ່ມີທີ່ຢູ່. ມັນທັງແລ່ນທັງຄິດນຳທາງວ່າ, ໂທ້ໆ, ໂຕຮົ່ວນີ້, ບໍ່ເປັນຕາລ່ວງມັນເດີ. ນິທານເລື່ອງນີ້ກໍຈົບລົງພຽງເທົ່ານີ້ເນາະ. ຝາກກົດໄລກົດແຊແດ່ເດີ, ຕິດຕາມຊ່ອງຂອງພວກຂ້າແດ່, ເພາະເປັນກຳລັງໃຈແນະນຳເອົາເລື່ອງໃໝ່ມາເວົ້າສູ່ຟັງຕື່ມເນາະ. ຂໍຂອບໃຈ.